ສະບາຍດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງອູລອງຊານ. ເບິ່ງໄວ້ທຸກຄົນ ເບິ່ງອັນເວລາອັນ ມື້ວານນີ້ມັນຝົນຕົກເໝິດມື້ເນາະ ແລ້ວມື້ຄືນນີ້ມັນກໍຝົນຕົກເໝິດຄືນທຸກຄົນ. ເບິ່ງມັນຫາກະຕົກເຊົ້າມື້ກີ້ນີ້ ເບິ່ງບັນຍາກາດທຸກຄົນ ແບບເມກໝອກອັນນີ້ກຳລັງລອຍມາແບບ ໂອ້ ຄັກແຮງທຸກຄົນ. ນ້ຳຫ້ວຍກໍມາອີກທຸກຄົນ ດຽວນ້ອງອູຊິໃຫ້ທຸກຄົນເບິ່ງນ້ຳຫ້ວຍເນາະ. ນ້ຳຫ້ວຍມັນກໍມາເດ້ທຸກຄົນ ເວລາໜ້າຝົນມັນເຖິງຈະມີນ້ຳເນາະ ເພາະມັນມາແຕ່ເທິງພູທຸກຄົນ ເຫັນບໍ່? ແຕ່ກ່ອນນີ້ມັນກໍຈະເປັນນ້ຳຫ້ວຍທີ່ແບບໃຊ້ໄດ້ເດີ ແຕ່ວ່າຫຼັງໆນີ້ມັນໃຊ້ບໍ່ໄດ້ແລ້ວ ເພາະມັນເປື້ອນ. ເພາະວ່າແຕ່ກ່ອນນີ້ມັນມີແຄ່ເຮືອນນ້ອງອູຫຼັງດຽວທີ່ແບບວ່າເປັນເຮືອນສຸດທ້າຍ ແລ້ວກະເຮືອນຄົນບໍ່ຫຼາຍຫັ້ນນະ. ຟາກນີ້ກໍຍັງບໍ່ມີເຮືອນນະ ດຽວນີ້ມັນມີເຮືອນຢູ່ເທິງຢູ່ອັນເດີອັນເດີລະ ເວລານ້ຳມັນຜ່ານມາມັນກໍເປື້ອນຫັ້ນນະທຸກຄົນ. ແຕ່ຄັນວ່າເຮົາມາອະນາໄມດີໆນີ້ນະ ແບບມາທຳຄວາມສະອາດ ແບບເອົາຕົ້ນໝອກຕົ້ນໄມ້ອັນເດີອອກນີ້ນະ ມັນກໍຈະເປັນນ້ຳຫ້ວຍທີ່ໄຫຼຍາວໄປເລີຍແຫຼະທຸກຄົນນີ້. ແຕ່ວ່າອັນນີ້ເຮົາບໍ່ໄດ້ຕັດຫຍ້າ ບໍ່ໄດ້ອັນເດີມັນເນາະທຸກຄົນເນາະ ເຫັນບໍ່? ນີ້ເປັນນ້ຳຫ້ວຍ ມີນ້ຳຫ້ວຍມາແລ້ວເດີ. ອັນນີ້ເປັນຕົ້ນສົ້ມປ້ອຍເດີທຸກຄົນເດີ ເຫັນບໍ່? ອັນນີ້ເປັນຕົ້ນສົ້ມປ້ອຍ. ຄົນຢູ່ໃນໝູ່ບ້ານນ້ອງອູກະ ເຂົາກໍຊິມາເອົາສົ້ມປ້ອຍເຮືອນນ້ອງອູນີ້ແຫຼະ ເຂົາກໍຊິມາເອົາໄປແກງໃສ່ອັນປາໃສ່ອັນເດີຫັ້ນນະ. ເຂົາກໍຊິມາເອົາຢູ່ເຮືອນນ້ອງອູນີ້ເລີຍທຸກຄົນ ເພາະວ່າມັນຫຼາຍເດ້ ອອກເຮືອນມາກໍເຫັນແລ້ວເນາະທຸກຄົນເນາະ. ນີ້ເບິ່ງແມ ຄັກຂະໜາດ ນ້ຳຫ້ວຍໄຫຼຍາວແບບນີ້ເລີຍພຸ້ນ. ບັນຍາກາດກໍບັກງາມໆພຸ້ນນະ. ເບິ່ງບັນຍາກາດທຸກຄົນ ເບິ່ງບັນຍາກາດ ພໍດີຄັກນະ ແບບວ່າມັນບໍ່ຮ້ອນນະທຸກຄົນ ມັນອາກາດເຢັນໆ ພໍດີຢູ່. ເບິ່ງແມ ເບິ່ງໝອກໄຫຼຜ່ານຄືງາມແຮງທຸກຄົນ. ຕົ້ນໝາກມັນຕົ້ນແມ່ຈັນກໍຂຶ້ນງາມໆ ເນາະທຸກຄົນເນາະ ຂຶ້ນງາມໆ. ມື້ນັ້ນແມ່ຈັນກໍໄດ້ຂາຍໄກ່ເນາະທຸກຄົນເນາະ ຫົກໂຕ. ອັນທີ່ວ່າບໍ່ແມ່ນໄກ່ແມ່ຈັນເດີທຸກຄົນເດີ ອັນນີ້ເປັນໄກ່ປ້າດາວ ມັນບໍ່ຢູ່ເຮືອນມັນນະ ມັນມັກມາຫຼິ້ນເຮືອນນ້ອງອູເນາະທຸກຄົນເນາະ. ນີ້ເບິ່ງບັນຍາກາດ ຄັກແຮງທຸກຄົນ. ໂຊນບໍລິເວນນີ້ກໍຊິເປັນຄົວພັນລ້ານທີ່ນ້ອງອູມັກແຕ່ງກິນເນາະທຸກຄົນເນາະ. ມັນຊິເປັນມຸມນ້ອຍໆແບບນີ້ແຫຼະ ນ້ອງອູກໍຊິນັ່ງແຕ່ງກິນຢູ່ນີ້ແຫຼະທຸກຄົນ. ນີ້ຢູ່ຫຼັງນີ້ເນາະ. ໂອ້ ງາມຂະໜາດເດ້. ຝົນຊິຕົກອີກແລ້ວທຸກຄົນ. ພໍດີກິນເຂົ້າເຊົ້າແລ້ວເນາະ ແຕ່ວ່າຕອນສວຍນ້ອງອູວ່າຊິໄປເອົາຕຳບັກຫຸ່ງກັບອັນໜໍ່ມາແກງທຸກຄົນ. ຮູ້ສຶກຢາກກິນແກງໜໍ່ກັບຕຳບັກຫຸ່ງ ຄືຊິແຊບໆ ກິນອ້າວເຜັດໆໜ້ອຍໜຶ່ງ. ວ່າໄງ ວ່າໄງ ບັນຍາກາດຫຼັງເຮືອນນ້ອງອູຄືຄັກແຮງທຸກຄົນ. ອັນນີ້ຂົວສະພານ ມັນຊິມີນ້ຳ ນ້ຳໄຫຼໄປແນວນີ້. ມັນຫາກະນ້ຳມາໄດ້ປີນີ້ ອັນນີ້ໄຫຼລົງໄປຫ້ວຍພຸ້ນລະທຸກຄົນ. ນີ້ ໂອ້ ງາມຂະໜາດພຸ້ນນະ. ມື້ນີ້ຫາກະແລ້ວວຽກເນາະທຸກຄົນເນາະ ຕື່ນມາແຕ່ເຊົ້າ ຝົນຕົກໄປໃສບໍ່ໄດ້ ມາຊັກເຄື່ອງແຕ່ງກິນໃຫ້ ໜຶ້ງເຂົ້າແຕ່ງກິນໃຫ້ພໍ່ໃຫ້ແມ່ອັນເດີແລ້ວ ນ້ອງອູກໍມາຊັກເຄື່ອງມາ ຊັກເຄື່ອງມາກວດເຮືອນມາຕາກເຄື່ອງອັນເດີແລ້ວ ພໍດີມີອໍເດີນ້ຳແຈ່ວເນາະທຸກຄົນເນາະ. ນ້ອງອູກະ ນ້ຳແຈ່ວຫັ້ນທັງຢູ່ໄທທັງຢູ່ລາວ ນ້ອງອູສົ່ງທຸກມື້ເດີ. ຢູ່ໄທນ້ອງອູກໍສົ່ງທຸກມື້ ຈະມີຄົນຈັດສົ່ງເນາະ. ແຕ່ວ່າຢູ່ໄທຫັ້ນ ນ້ອງອູຫັ້ນບໍ່ຄ່ອຍໄດ້ໄລຟ໌ສົດ ຊ່ວງນີ້ນ້ອງອູບໍ່ຄ່ອຍໄດ້ໄລຟ໌ສົດທຸກຄົນ. ແຕ່ວ່າຢູ່ລາວຫັ້ນກະນ້ອງອູກໍຈັດສົ່ງທຸກມື້ ແຕ່ວ່າສ່ວນຫຼາຍຢູ່ລາວຫັ້ນ ຄັນວ່າຢູ່ວຽງຈັນຫັ້ນ ນ້ອງອູຊິເອົາໄປລົງຮ້ານ ໄປເອົາໄປລົງຮ້ານອັນຊີ້ນດາດສະໄລ ອັນທີ່ທຸກຄົນເຫັນຫັ້ນນະ. ແລ້ວກະອັນນີ້ແມ່ນອັນ ນ້ອງອູຢູ່ເຮືອນ ມື້ນີ້ກໍມີອໍເດີມາອີກ 10 ຂວດເນາະທຸກຄົນເນາະ. ນ້ອງອູກໍຊິເອົາໄປສົ່ງເພິ່ນ ຕ້ອງໄດ້ແພັກດີໆກ່ອນຈະຄ່ອຍເອົາໄປສົ່ງ ເພາະວ່າເຮົາຊິສົ່ງໄປເມືອງອະນຸວົງເນາະ ໄລຍະທາງກໍປະມານ 80 ກິໂລແຫຼະ. ນ້ອງອູຊິຝາກຂົນສົ່ງໄປເນາະທຸກຄົນເນາະ ຝາກນ້ຳແຈ່ວຂົນສົ່ງໄປ. ແລ້ວກະຕຸກນ້ອຍໄດ້ຂາຍດີໆຢູ່ລ່ອງຊານນະທຸກຄົນ. ຕອນນ້ອງອູຜະລິດຕຸກໃຫຍ່ ຕອນນັ້ນຜະລິດຕຸກນ້ອຍບໍ່ຫຼາຍ ຜະລິດຕຸກນ້ອຍມາ 100 ປາຍ ພັດຕຸກໃຫຍ່ມາ 200 ປາຍ. ເອີຍ ບໍ່ແມ່ນ ເອີ ແມ່ນລະ ເອີຍ ບໍ່ແມ່ນ ຜະລິດຕຸກນ້ອຍຫຼາຍ ຜະລິດຕຸກໃຫຍ່ໜ້ອຍ ພັດວ່າອັນໂຕເຍີຫັ້ນໄດ້ຂາຍດີ ໂຕນ້ອຍຫັ້ນບໍ່ໄດ້ຂາຍບໍ່ດີ ຢູ່ວຽງຈັນຫັ້ນນະ. ນ້ອງອູກໍເລີຍຜະລິດຕຸກອັນໃຫຍ່ມາຫຼາຍ ແລ້ວຜະລິດຕຸກນ້ອຍມາໜ້ອຍ. ບັດນີ້ ບັດຜະລິດມາວ່າຊັ້ນ ບັດຢູ່ລ່ອງຊານໂຕນ້ອຍໄດ້ຂາຍບໍ່ກີ້ດີ ບັດໂຕໃຫຍ່ບໍ່ຄ່ອຍໄດ້ຂາຍທຸກຄົນ. ແຕ່ວ່າກໍໄດ້ຂາຍຢູ່ ແຕ່ມັນບໍ່ໄດ້ຂາຍດີເທົ່າຕຸກນ້ອຍອະ. ຕຸກນ້ອຍມັນຈະໄດ້ຂາຍດີໆ ຕຸກນີ້ນະ ນ້ອງອູເອົາມາຂາຍຢູ່ລ່ອງຊານນະທຸກຄົນ ໄດ້ຂາຍດີແທ້ດີວ່າທຸກຄົນ ຕຸກນີ້ນະ. ແລ້ວກະສ່ວນຕຸກໃຫຍ່ຫັ້ນ ຢູ່ວຽງຈັນຫັ້ນ ມື້ນີ້ກະໃຫ້ເອົາປະໄວ້ວຽງຈັນຫັ້ນ ເອົາປະໄວ້ວຽງຈັນ ນ້ອງອູກັບຕຸ້ຍເອົາຂ້າມມາແຕ່ໄທ ແລ້ວກະຊິມາປະໄວ້ວຽງ ມາໄວ້ເຮືອນພໍ່ກັບແມ່ຢູ່ວຽງຈັນຫັ້ນ ແລ້ວກະໃ ຫ້ເອື້ອຍຊັນນີໄປສົ່ງໃຫ້ ໃຫ້ອັນ ຫາເຂົ້າເອື້ອຍຊັນນີອັນໃດໄປສົ່ງໃຫ້. ມື້ນີ້ກະທາງຮ້ານເຂົາກະຕ້ອງການປະມານ 80 ຕຸກນີ້ແຫຼະທຸກຄົນ. ເວລາຜະລິດມາທຸກເທື່ອກະ ເຂົາກະຊິເອົາໄວ້ປະມານນັ້ນແຫຼະ. ນ້ອງອູກະເອົາມາລ້ອງຊານອີກປະມານ 100 ໜຶ່ງເນາະທຸກຄົນເນາະ ເອົາມາ 100 ໜຶ່ງເພື່ອມາຂາຍຊີ້ຫັ້ນນະ. ກະຂາຍເລື້ອຍໆທຸກຄົນ ມັນກະ ເພາະວ່ານ້ຳແຈ່ວເຮົາຫັ້ນ ຜູ້ໃດໄດ້ກິນແລ້ວຫັ້ນນະ ເຂົາຈະກັບມາຊື້ ແຕ່ວ່າມັນກະແລ້ວແຕ່ຄົນມັກເນາະ ແລ້ວແຕ່ຄົນມັກ. ບາງຄົນກະອາດຈະມີການຕິຕຽນວ່ານ້ຳແຈ່ວເຮົາເປັນແບບນັ້ນແບບນີ້ແດ່ ແຕ່ວ່າສຳລັບຄົນທີ່ກັບມາຊື້ຊ້ຳນະກະຫຼາຍທຸກຄົນ. ຢູ່ໄທນະ ຄົນກັບມາຊື້ຊ້ຳກະຫຼາຍ ແລ້ວກະຢູ່ອັນລາວກະ ອັນແມ່ຄ້າເພິ່ນທີ່ເອົາ ເພິ່ນເອົາລາຄາສົ່ງນຳນ້ອງອູໄປຂາຍຕໍ່ນະ ເພິ່ນກະສັ່ງນ້ອງອູຕະຫຼອດ. ແຕ່ວ່ານີ້ ຖ້າຕົວຍ່ອຍມາແຕ່ໄທນີ້ ໃຫ້ຕົວຍ່ອຍເອົາມາໃຫ້ອີກຕຸກນ້ອຍ ເພາະວ່າຕຸກນ້ອຍມັນໝົດ ເຫຼືອແຕ່ຕຸກໃຫຍ່. ຕຸກໃຫຍ່ເພິ່ນພັດຍັງບໍ່ທັນໝົດ ເພິ່ນເອົາໄປມື້ນັ້ນເນາະທຸກຄົນເນາະ. ກະເລີຍວ່າພາກັນ ນີ້ ອັນນີ້ມື້ນີ້ຕອນໄດ້ຊິແພັກ ແລ້ວກະຊິເອົາໄປສົ່ງຢູ່ອັນນັ້ນ ຢູ່ອັນຂົນສົ່ງ. ຫາກະອາບນ້ຳແລ້ວ ອາບນ້ຳແລ້ວມາທາອັນເຊຣັມ ມາທາເຊຣັມ ທາກັນແດດ ແລ້ວກະທາແປ້ງເນາະທຸກຄົນເນາະ. ອາບນ້ຳອາບທ່າອັນເດີ ຊົ່ວຊິແລ້ວວຽກທຸກຄົນ ບໍ່ແມ່ນງ່າຍ. ນີ້ ອັນນີ້ກະຄືທ້ອງຂອງອູເນາະ ທ້ອງກະຊິໃຫຍ່ປະມານນີ້ແຫຼະເດີທຸກຄົນເດີ. ທ້ອງກະຊິໃຫຍ່ປະມານນີ້ແຫຼະ ມັນກະ ຄັນຖ້າເຮົານຸ່ງໂສ້ງ ຄັນຖ້າວ່າເຮົານຸ່ງໂສ້ງນະ ໄອ້ນ້ອງອູໃສ່ໂສ້ງເນາະ ໄອ້ນ້ອງອູໃສ່ໂສ້ງ ມັນກະຊິໃຫຍ່ປະມານນີ້ແຫຼະເດ້. ນີ້ ເລີ່ມເຈັບແອວແລ້ວເດ້ນີ້ ເລີ່ມເຈັບແອວລະ ກະຊິໃຫຍ່ປະມານນີ້ລະ. ໄອ້ນ້ອງອູໃສ່ໂສ້ງ ເພາະວ່າຜ້າສິ້ນນ້ອງອູຊັກຕາກໝົດເນາະທຸກຄົນເນາະ ກະເລີຍໄດ້ໃສ່ກາງເກງມື້ນີ້. ປົກກະຕິນ້ອງອູຊິນຸ່ງສິ້ນເນາະ. ດຽວນ້ອງອູວ່າຊິໄປເຮັດແກງໜໍ່ໄມ້ ເພາະວ່າເຮົາໄດ້ໜໍ່ໄມ້ຢູ່ຫຼັງບ້ານມາສອງໜໍ່ທຸກຄົນ. ເປັນໜໍ່ໄມ້ຊາງໄພເນາະ ນ້ອງອູຈະເອົາມາແກງ ແລ້ວກະຊິຕຳບັກຫຸ່ງກິນ. ຮູ້ສຶກວ່າຢາກກິນຕຳບັກຫຸ່ງ ແຕ່ວ່າຊິໄປຊອກບັກຫຸ່ງກ່ອນ. ແຕ່ວ່າໜໍ່ຫັ້ນນ້ອງອູເອົາມາໄວ້ຢູ່ອັນເຮືອນລະທຸກຄົນ. ກິນໜໍ່ສັ້ນມັນກະເປືອງ ຄືມັນຍາວໆ ແລ້ວເອົາບ້ອງມັນຫັ້ນ. ເວົ້າຂວັນພໍ່ຕູ້ ເວົ້າຂວັນພໍ່ຕູ້ມື້ລາງ ເວົ້າຂວັນພໍ່ຕູ້ສີ່ ບໍ່ຢູ່ໃນໂລກນີ້ລະ. ແມ່ຈັນວ່າແຕ່ກີ້ກິນໜໍ່ຊາງໄພນີ້ ໂອ້ ພໍ່ຕູ້ສີ່ຫ່ວງວ່າຊັ້ນ. ໄວ້ເຮັດໃໝ່ໃສ່ ໜໍ່ສັ້ນນີ້ທີ່ບໍ່ເຄີຍກິນ ມັນໄດ້ນ້ອຍ ເອົາໜໍ່ຍາວໆ ເອົາບ້ອງ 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 ຈະໄດ້ກິນຫຼາຍ. ພວກເວລານີ້ໄປຫາໜໍ່ເນາະ ໄປລະແມ່ ກິນໜໍ່ຫຼັງບ້ານນີ້ເອົາ. ປີນີ້ບໍ່ໄດ້ກິນໜໍ່ເທິງພູ ຢ່າອົດເອົາ ຖ້າອັນເອົາໂຕໃຫຍ່ກ່ອນ. ໂຕໃຫຍ່ກະໄດ້ຊິໄປຫາກະເດີ. ນັກແມ່ ອຶດອັນນີ້. ແກງພໍໄດ້ຖ້ວຍໜຶ່ງ. ໂອ້ ຖ້ວຍໃຫຍ່ຢູ່ເດ້. ໄປເອົາຜັກອີ່ຫຍັງນັ້ນ ອີ່ຫຍັງມາໃສ່ເນາະ. ແມ່ໄປເອົາເທີ ເອົາຢູ່ເທີ ຜັກນັ້ນເດີ ຫອມນາ. ຜັກຫອມແມ່ແກ້ວຫັ້ນນະ. ເອົາຜັກຫອມນາມາໃສ່. ແມ່ຊິໄປອັນ ປີນີ້ຄັນຫອມນາລະບ້ານເຮົາອອກລະ ແມ່ຊິໄປເອົາຫອມນາບ້ານເຮົາມາປູກ. ປູກໄວ້ກິນ. ຂາຍເຄື່ອງກະບໍ່ໄດ້ກຳໄລ ເງິນບາດຂຶ້ນໄດ້ຂຶ້ນວ່າ ກຳໄລນ້ອຍໆ ແລ້ວຄືເມື່ອຄືຊື້ເຄື່ອງແພັກໜຶ່ງ ເຮົາກິນອັນໜຶ່ງ ຄືວ່າກິນຕຸກໜຶ່ງອັນນັ້ນ ກຳໄລໄປລະ. ແມ່ນ ທຶນກະຍົກໄປນຳ. ມັນຕ້ອງເປັນຕົວຍ່ອຍຊວນນ້ອງອູຂາຍເຄື່ອງອັນ ຕົວຍ່ອຍຊວນນ້ອງອູມ້າງຮ້ານນີ້ ເຮັດຮ້ານໃໝ່ລະຂາຍເຄື່ອງ ແຕ່ວ່າຂາຍແບບເຄື່ອງສົ່ງ ຂາຍຫຼາຍໆ ອະ. ອູບໍ່ເອົານຳທຸກຄົນ ເພາະວ່າອັນເດີ ໜຶ່ງກະຄື ບ້ານເຮົາມັນບໍ່ແມ່ນຕົວເມືອງ ບ້ານເຮົາມັນບໍ່ແມ່ນຕົວເມືອງ ມັນບໍ່ໄດ້ຂາຍດີຂະໜາດນັ້ນ. ອູມີປະສົບການຂາຍເຄື່ອງອັນນີ້ມາກ່ອນແລ້ວ ອູເຄີຍຂາຍ. ຄັນວ່າຊິຂາຍແທ້ ຕ້ອງຕັ້ງໃຈຂາຍແທ້ ບໍ່ຕ້ອງເປີດຮ້ານລະ ຕ້ອງມີເຄື່ອງຫຼາຍໆ ເດີ. ນັ່ງຮ້ານໝົດ ມື້ ນັ່ງຮ້ານໝົດມື້ ໝົດມື້ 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 ກຳໄລອອກມາບໍ່ຮອດແສນຕໍ່ມື້ ກຳໄລອອກມາບໍ່ຮອດ 200-300 ຕໍ່ມື້ທຸກຄົນ. ແລ້ວກະດຽວນີ້ແຮ່ງຂາຍບໍ່ໄດ້ ແຕ່ກີ້ຍັງວ່າຂາຍໄດ້ເນາະ ເພາະວ່າອັນເຄື່ອງມັນບໍ່ໄດ້ແພງເດ້ ເຄື່ອງມັນຖືກ ແລ້ວເຮົາເອົາມາຂາຍຄືມັນຍັງໄດ້. ດຽວນີ້ມັນບໍ່ໄດ້ໄດ້ເດີ ເງິນດຽວນີ້ຫັ້ນນະ 1,000 ບາດຫັ້ນນະ ຕໍ່ 700,000 ກີບແລ້ວທຸກຄົນ. ຖ້າເປັນເຣດນອກໃດ໋ ເຂົາເອົາແນວນັ້ນແທ້ໃດ໋. ແລ້ວດຽວນີ້ສົມມຸດວ່າເວລາເຮົາໄປຊື້ເຄື່ອງມາຂາຍຫັ້ນນະ ເຂົາເຈົ້າໄລ່ເປັນເງິນບາດເບິດເດ້. ຄັນເຮົາບໍ່ມີເງິນບາດໄປຊື້ ຄັນເຮົາບໍ່ໄດ້ເອົາເງິນກີບໄປແລກເປັນເງິນບາດ ເຂົາເຈົ້າກໍໄລ່ເລດສູງໃຫ້ເຮົາຫັ້ນນະທຸກຄົນ. ແລ້ວມັນເຮັດໃຫ້ແບບຂາຍໄປປານລີ້ນກຳປາຫັ້ນນະ ຫຼືຫົວລີ້ນກຳປາແມ່ນອັນໃດ ຂາຍລີ້ນຂາຍຫົວ ຂາຍລີ້ນຂາຍຫົວໄປຊື່ໆຫັ້ນນະ. ຮ້ານຫຼາຍຮ້ານກະຍຸບໄປຫຼາຍເດ້ທຸກຄົນ. ມັນບໍ່ໄດ້ກຳໄລນະ ມັນບໍ່ໄດ້ນະ. ຕ້ອງແບບຄົນທີ່ມີທຶນແທ້ໆ ແລ້ວກະເປັນຮ້ານທີ່ດັງແທ້ໆ ເຄີຍຂາຍມາກ່ອນແທ້ໆ ເຖິງຈະຢູ່ລອດ. ຄືເຮົາຊິມາເລີ່ມຕົ້ນຂາຍໃໝ່ ແລ້ວມາຂາຍເຄື່ອງນີ້ ແນວໃດກໍບໍ່ໄດ້. ໄປຖ່າຍຄລິບຢູທູບດີກວ່າ ມານັ່ງຂາຍເຄື່ອງຫັ້ນ ໝົດມື້ບໍ່ໄດ້ວຽກໄດ້ການເລີຍ ແຕ່ມາຂາຍເຄື່ອງໄດ້ກຳໄລບໍ່ຮອດ 300 ບາດ. ແມ່ນຢູ່ ຂາຍມັນໄດ້ມາເນາະ ແຕ່ວ່າກຳໄລມັນໄດ້ນ້ອຍນະເນາະ. ຊື້ມາກໍແພງລະ ບັດນີ້ຊື້ມາກໍ ຄືສົມມຸດແປ້ງນົວ ອີ່ແມ່ຊື້ມາຖົງເທົ່າໃດ? ອັນ 11 ແສນ 6 11 ແສນ 6 16 ພັນຫວາ? 16 ພັນ ມາຂາຍໄດ້ແຕ່ສາຖົງຊາວກໍໄດ້ຕັ້ງແຕ່ 4,000 ກີບ 4,000 ກີບຕໍ່ຖົງ. ແລ້ວບັດນີ້ມື້ໜຶ່ງຊິໄດ້ຂາຍໝົດບໍ່ຫະ? ຊີ້ນະ ບໍ່ໄດ້ຂາຍ ມັນກໍໄດ້ຂາຍອັນອື່ນ ແຕ່ວ່າບັດກໍກຳໄລໜ້ອຍດຽວ ບັດແຮ່ງກຳໄລບໍ່ຮອດ 10 ພັນກີບທຸກຄົນ. ບັດນະ ແສນໜຶ່ງໄດ້ແຕ່ເງິນ 6,000 ແສນໜຶ່ງໄດ້ເງິນ 6,000 ກີບ ຄັນເຕີມແລ້ວກໍແລ້ວ ຂາຍໝົດແສນໜຶ່ງຈະຄ່ອຍໄດ້ເງິນ 6,000 ກີບ ຄິດເບິ່ງ. ຄືມັນຫຼິ້ນກຳປານີ້ນະທຸກຄົນ ຄືມັນຫຼິ້ນອັນໃດນີ້ນະ. ແມ່ຈັນກໍເລີຍ ດຽວນີ້ກໍເລີຍບໍ່ຂາຍເຄື່ອງ ອູ້ກໍເລີຍວ່າ ເອີ ບໍ່ຕ້ອງຂາຍດອກ. ແຕ່ວ່າອູ້ຫັ້ນກະຄິດຢູ່ວ່າ ອັນ ນອກຈາກເຮັດຢູທູບແລ້ວ ແບບຊ່ວງເວລາວ່າງໆຢູ່ບ້ານເຮົາເຮັດອັນໃດນະ ອູ້ກໍວ່າຊິນຳເຂົ້າ ຄືເອົາເຄື່ອງນຳເຂົ້າມາແຕ່ຕ່າງປະເທດ ແລ້ວອູ້ຈະມາໄລຟ໌ສົດຂາຍ. ແຕ່ວ່າອູ້ອາດຈະບໍ່ໄດ້ຂາຍຜ່ານທາງຢູທູບ ອາດຈະຂາຍໃຫ້ຄົນລາວຫັ້ນນະ ອາດຈະຂາຍໃຫ້ຄົນລາວເຮັດເພຈ ແລ້ວນີ້ ໄລຟ໌ສົດຂາຍຊີ້ຫັ້ນນະ. ຄິດວ່າຊິເຮັດແບບນັ້ນ. ຊິແກງໜໍ່ ມັນໄປໃສບໍ່ໄດ້ນະຊ່ວງນີ້ນະທຸກຄົນ ເພາະວ່າຝົນມັນຕົກໝົດມື້ ໝົດມື້ ໝົດມື້. ຫາກະເຊົານີ້ເດ້ ມື້ນີ້ກໍໄດ້ ຫາກະເຊົາຫວ່າງນີ້. ແກງໜໍ່ຕຳໄທກິນຢູ່ເຮືອນ. ໄປໃສກໍຍາກແດ່ ຖືພາແດ່ ແມ່ກໍບໍ່ຢາກຄືໄປແດ່. ຝົນຕົກໄປຍາກ ຝົນຕົກໄປຍາກ ແມ່ໄປກໍຍັງເມີນ ມາລຸມມາລວຍ. ເຊົ້ານີ້ຂຽວຂະໜາດ ລົ້ມແລ້ວເກືອບຖືກພາ. ແມ່ນບໍ່? ຢ້ານຂະໜາດ ມັນຖືກພາ ພາແຫ້ງ ເພາະວ່າພາລາດ ພາລາດແລ້ວແມ່ກຳພາແລ້ວ ເອີຍ ຈຶກຈັ່ງຊີ້ນະ ແລ້ວຕາຍແລ້ວ ຂູດລົງຈັ່ງຊີ້. ມັນມື່ນແຮງອະທຸກຄົນ. ໄປບໍ່ໄປກໍບໍ່ໄດ້ ບໍ່ແລ້ວ. ດຽວອັນນັ້ນກ່ອນ ດຽວເອົາອັນນີ້ໄປລ້າງນ້ຳ ແລ້ວກໍຊິໄປຕົ້ມເຮັດແກງໜໍ່ທຸກຄົນ. ໄປຊອກໝາກຫຸ່ງມາຕຳໜ້ອຍໜຶ່ງກ່ອນ. ອູ້ກໍຊິມາລ້າງໜໍ່ທຸກຄົນເນາະ ມາລ້າງໜໍ່ຢູ່ນີ້. ອັນນີ້ຈະເປັນນ້ຳທີ່ນ້ອງອູ້ເອົາມາໃຊ້ ຈະເປັນນ້ຳທີ່ມາແຕ່ພູເຂົາເດີທຸກຄົນເດີ ນ້ຳມາແຕ່ພູເຂົາ. ເດືອນໜຶ່ງໃຊ້ໜ້ອຍໃຊ້ຫຼາຍກະຢ່າ ເສຍ 10 ພັນກີບ. ອູ້ຈະຕໍ່ທໍ່ໃສ່ ຕໍ່ທໍ່ອັນນີ້ເອົາມາແລ້ວໃຫ້ມັນອອກຜ່ານທໍ່ອັນນີ້ມາ. ລ້າງໜໍ່ກ່ອນ. ທີ່ຈິງໜໍ່ມັນກໍບໍ່ໄດ້ເປື້ອນປານໃດດອກ. ແກງໜໍ່. ເອົາໜໍ່ລົງເນາະ ຕົ້ມໜໍ່ ແກງໜໍ່ ແກງຄືເກົ່າຫັ້ນແຫຼະທຸກຄົນ ບໍ່ມີອັນເດີ ແກງແບບສູດເກົ່າໆ ແບບງ່າຍໆ ທຸກຄົນ. ພໍດີນ້ອງອູ້ໄປໄດ້ຕັກກະແຕນມາ ອັນນີ້ເປັນຕັກກະແຕນນ້າບ່າວເອົາມາໃຫ້ທຸກຄົນ ເພິ່ນເອົາມາໃຫ້ ເພິ່ນໄປກ້ານຫັ້ນນະ ແລ້ວນ້ອງອູ້ກໍເລີຍວ່າຊິເອົາມາເຮັດອັນ ເອົາມາເຮັດທອດກິນ ເອົາມາເຮັດທອດແລ້ວກິນກັບແກງໜໍ່ກັບຕຳບັກຫຸ່ງ. ພໍດີແມ່ໄປເອົາບັກຫຸ່ງຢູ່ເຮືອນເອລ່າມາໃຫ້ໄດ້ໜ້ອຍໜຶ່ງ. ນ້ຳອັນນີ້ເຢັນໆເດ້ ນ້ຳອັນນີ້ນະ ເພາະວ່າມັນເປັນມາແຕ່ເທິງພູເດ້ ມັນມາແຕ່ເທິງພູ ເຢັນແທ້ເຢັນວ່າເດ້ນີ້ນ້ຳນີ້ ອາບແມ່ນສົດຊື່ນສົດຊື່ນເດ້ ອາບນ້ຳອັນນີ້ນະ ອາບນ້ຳສ້າງກັບອາບນ້ຳອັນນີ້ແມ່ນຕ່າງກັນເດ້ ຄວາມຮູ້ສຶກນະ. ອູ້ ດຽວອັນນັ້ນ ດຽວເອື້ອຍຫວັນໄອ້ໂລດມາຕ້ວຍ ມາຊວນເອື້ອຍຫວັນໄອ້ໂລດໄປໄຮ່ປ້າດາວເນາະ. ນ້ຳຄືຊິຂຶ້ນແລ້ວເນາະ ບັດນີ້ເນາະແມ່ເນາະ. ມື້ອື່ນເຮົາໄປບໍ່? ມື້ອື່ນລອງໄປໄຮ່ປ້າດາວເບິ່ງ ນີ້. ຕັກກະແຕນມັນຊິເປັນປະມານນີ້. ນ້ອງອູຊິເອົາໄປເອືອບເກືອ ແປ້ງນົວ ອັນໃດລະ ເອົາທອດທຸກຄົນ ເຮັດທອດ. ໂອ້ ຄິດຮອດຕົວໂຢຍ ຕົວໂຢຍມັກຂະໜາດໃດນີ້. ປະເພດແມງໄມ້ແບບນີ້ນະ ຕົວໂຢຍນີ້ມັກກິນ. ແມ່ສຸກກໍມັກກິນແບບນີ້. ຄັນວ່າມີຄົນມາຂາຍ ບັດມື້ນ້ອງອູເມືອວຽງ ນ້ອງອູຊິຊື້ມາຕ້ອນພໍ່ກັບແມ່ຢູ່ວຽງກ່ອນ. ເພິ່ນກໍມັກກິນໄດ໋ ພວກປະເພດແມງໄມ້ແບບນີ້ນະ. ນີ້ ຕັກກະແຕນທີ່ເຮົາໄດ້ມາ ມັນກໍຊິປະມານນີ້ເນາະທຸກຄົນເນາະ ເຫັນບໍ່? ອັນນີ້ຫັ້ນ ອັນ ນ້າບ່າວເອົາມາໃຫ້ ບ່າວໝາຍຫັ້ນນະທຸກຄົນ ເພິ່ນເອົາມາໃຫ້ ເພິ່ນໄດ້ອັນດຽວ ເພິ່ນກໍມັກເອົາມາໃຫ້ເດ້. ເມື່ອວານນີ້ເພິ່ນໃຫ້ກະຕຸກໜຶ່ງພຸ້ນນະ. ອູກໍຊິເອົາອັນເກືອໃສ່ ຄົນບາດນີ້ ຄົນໝັກໄວ້ກ່ອນ ຄົນປະໄວ້ກ່ອນ ແລ້ວບາດນັ້ນລະຈຶ່ງຄ່ອຍອັນ ເອົາໄປທອດເອືອບໄວ້ຈັກໜ້ອຍກ່ອນເນາະ. ໃສ່ຫຼາຍກໍບໍ່ໄດ້ ເກືອເຄັມ. ແມ່ເຮັດນ້ຳມັນຮ້ອນໆວ່າແມ່ ກໍບໍ່ຮ້ອນເດ້ເນາະ ເຮັດໄຟອ່ອນໆເນາະ. ຟົດໆຮ້ອນໆທຸກຄົນ ນີ້ ບາດນີ້ເຮົາກໍຊິມາເອົາປາແດກໃສ່ນະ ຕົ້ມນ້ຳອັນນີ້ແລ້ວ ແລ້ວກໍຈັກປາແດກລົງ. ແກງຄືເກົ່າ ງ່າຍໆ ບໍ່ມີອັນດຽວທຸກຄົນເອີຍ. ເອົາປາແດກລົງ ແລ້ວກໍມາເອົາເຂົ້າເບືອລົງ ແກງໜໍ່. ດຽວນ້ອງອູຊິຕຳບັກຫຸ່ງ ແລ້ວກໍທອດອັນນັ້ນທຸກຄົນ ທອດອັນເດີເນາະ ທອດຕັກກະແຕນ. ເອົາແປ້ງນົວໃສ່ໜ້ອຍໜຶ່ງກ່ອນ. ນີ້ ຄ່ອຍໆ ຄ່ອຍໆແກງໄປ. ດຽວຊິໃສ່ຜັກຂະແຍງເດີ. ມື້ນີ້ຈະບໍ່ໃສ່ຜັກເນົ່າ ແຕ່ວ່າຈະປ່ຽນເປັນແບບໃສ່ຜັກຂະແຍງແທນມື້ນີ້ນະ ຈະໃສ່ຜັກຂະແຍງແທນ. ວ່າຊິໃສ່ຜັກຂະແຍງ ພັດວ່າໄປເຮືອນເພິ່ນ ອັນ ວ່າຊິໄປເອົາຢູ່ເຮືອນເພິ່ນ ພັດເພິ່ນບໍ່ຢູ່ ກໍເລີຍໄດ້ໃສ່ຜັກເນົ່າຄືເກົ່າ. ໄດ້ກິນຜັກຂະແຍງຈ້ອຍ. ຊີມເບິ່ງດູໄປ ລົດຊາດດີ. ແຊບຢູ່. ແກງໜໍ່ແລ້ວ ແລ້ວເຮົາກໍຊິມາຂົ້ວຕັກແຕນເດີທຸກຄົນເດີ. ນີ້ ມາຂົ້ວຕັກແຕນ. ແຊບເລີຍນີ້. ຄັນຂົ້ວເອງແລ້ວນີ້ມັນຍາກເດ້ ຄັນວ່າໄປເຫັນຢູ່ຕະຫຼາດ ເຮົາບໍ່ຢາກກິນຈັກແມ່ນເດ້. ນີ້ບໍ່ມັກເລີຍ ບາງຄົນບໍ່ຫອມ ເຮົາກໍມັກເດ້ຫອມ. ອ່ະ ໃຫ້ແມ່ຈັນຂົ້ວກ່ອນ ນ້ອງອູ້ຊິຕຳບັກຫຸ່ງກ່ອນ ແລ້ວກໍກິນເຂົ້າບັດນີ້. ມາກິນເຂົ້າບັດນີ້ ທອດຕະກະ ກັບຕຳບັກຫຸ່ງເດີ. ແຊບບໍ່? ຂົມ. ດຽວຂ້ອຍຊິໄດ້ໄປຊອກຊື້ເຄື່ອງນຸ່ງໃຫ້. ນໄປໝົດເຮືອນໝົດຊານເລີຍ. ຕາຍ. ໂອ້ ຍຸງກັດໜ້າຜາກ. ມື້ນີ້ນ້ອງອູທາກັນແດດ ທາແປ້ງເດີທຸກຄົນເດີ ໜ້າກໍເລີຍຊິໃສໆເນາະ. ເວລາມື້ໃດທີ່ແບບເຮົາທາກັນແດດແລ້ວເຮົາທາແປ້ງມີຫຍັງເຂົ້າໄປ ໜ້າມັນກໍຈະໃສໆກ່ອນອັນນັ້ນຫັ້ນນະ ບໍ່ຊັ້ນລະໜ້າມັນກໍຈະແລ່ໆເນາະທຸກຄົນເນາະ. ອັນນີ້ນ້ອງອູກໍກິນເຂົ້າກິນນ້ຳແລ້ວເມື່ອເດີທຸກຄົນເດີ. ຜົມກໍມັນໆນີ້ ມື້ແລງຊິໄດ້ສະທຸກຄົນ. ບັນຍາກາດບ້ານນ້ອງອູກໍຝົນຊິເລີ່ມມາອີກແລ້ວທຸກຄົນ ເຫັນບໍ່? ມືດຄຶ້ມອີກແລ້ວ ຫາກະຕົກເຊົ້າຫວ່າງບໍ່ຈັກເທົ່າໃດຊົ່ວໂມງໜຶ່ງ ຊິຕົກມາອີກແລ້ວທຸກຄົນ. ເອົາໄວ້ເຈີກັນຄລິບວິດີໂອໜ້າເດີ. ພໍດີເມື່ອກີ້ຕົວໂຍ້ຍໂທເຂົ້າມາເດ້ທຸກຄົນ ໂທເຂົ້າມາໃຫ້ນ້ອງອູຊອກເຄື່ອງໃຫ້ ເພາະວ່າເພິ່ນຊິຊື້ເຄື່ອງມາແຕ່ໄທອີກ ເພິ່ນວ່າອັນໃດບໍ່ມີແລ້ວເພິ່ນຊິຊື້ມາ ເພິ່ນວ່າຊັ້ນເດ. ເນາະ ສຳລັບຄລິບວິດີໂອນີ້ລາທຸກຄົນໄປກ່ອນເດີ. ຖ້າໃຜມັກຄລິບນີ້ຢ່າລືມກົດໄລ ກົດແຊ ກົດ Subscribe ເປັນກຳລັງໃຈໃຫ້ເດີ. ບາຍບາຍ.